ປັກບັກຂາວນະບໍ່? ອໍ ລູກເຈົ້າເບິດບໍ່ອັນນະ? ລູກເບິດ. ເອີ ໂທ້ ລູກຫຼາຍເນາະເຈົ້າເນາະ ສຸດຍອດອີ່ຫຼີ. ລູກຈັກຄົນກໍ ທັງໝົດນະ ລູກຈັກຄົນກໍ ລູກເຈົ້ານະ? ຫ້າຄົນ. ຄົນສີ່. ອໍ ຊື່ແນວໃດກໍເຈົ້ານະ? ອ້າຍທອງດີຊະບໍ່? ແມ່ນບໍ່? ແມ່ນ. ອໍ ພີ່ນ້ອງເອີຍ ມື້ນີ້ກໍເຂົ້າມາຫານ້ອງສອງອີກ ມາສອງເທື່ອ ນີ້ເທື່ອທີສາມແລ້ວ. ພໍດີມີຜູ້ໃຫຍ່ໃຈດີເພິ່ນເນາະ ໃຫ້ປ້າສົມພູ ສຸວັນນະວົງ ເພິ່ນຢູ່ຕ່າງປະເທດພຸ້ນໃດ໋ ຢູ່ເມກາພຸ້ນໃດ໋. ເຈົ້າຮູ້ຈັກຕິປະເທດເມກາ? ເຄີຍໄດ້ຍິນຢູ່ບໍ່? ສະຫະລັດອາເມລິການະ. ເຄີຍໄດ້ຍິນຢູ່ ແຕ່ວ່າບໍ່ເຄີຍໄປຈັກເທື່ອ. ບໍ່ເຄີຍໄປຈັກເທື່ອເນາະ. ແມ່ນ. ຫັ້ນແຫຼະ ເພິ່ນເຫັນນັ້ນ ເພິ່ນເຫັນຂ້ອຍເຂົ້າມາຖ່າຍຊ່ວຍເຫຼືອລູກຊາຍເຈົ້າ. ເຫັນບໍ່ ຜ້າຫົ່ມມື້ໜາວໃຫ້ຄົນລະຜືນນະກັບພໍ່ ເຫັນບໍ່? ລູກບອກຢູ່ບໍ່? ເອີ ຫັ້ນແຫຼະ ເອົາມາໃຫ້ ແລ້ວມື້ນີ້ເພິ່ນເລີຍຝາກເງິນມາໃຫ້ຊື້ເສື້ອຜ້າ. ດຽວເອົາໄວ້ກ່ອນ ຊື້ເສື້ອຜ້າ ແລ້ວກະເກີບວ່າຊັ້ນ ມາໃຫ້. ພໍ່ໄດ້ມີເກີບໃສ່ຢູ່ບໍ່? ບໍ່ມີແຫຼະ. ເຈົ້າກໍບໍ່ມີ? ເຈົ້າກໍບໍ່ມີເກີບໃສ່? ບໍ່ມີ. ເອີ ວ່າຜ່ານທາງມາແຫຼະ ຄືວ່າເຫັນພໍ່ນັ້ນ ນ້ອງສອງເດີພີ່ນ້ອງເດີນີ້ເນາະ. ພໍ່ນ້ອງສອງນີ້ກໍຊິຄົນດຽວກັນຕິກັບພໍ່ບັກປ້ອມ. ຊື່ກໍຊື່ມ່ວນໆ ໝໍບໍ່ຢູ່ເນາະ. ຄັນຢູ່ ຊື່ທອງດີ ຊິໃຫ້ປ່ຽນເສື້ອຜ້າໃຫ້ເລີຍ. ເອີ ຄັນຢູ່ນີ້ຊິໃຫ້ໃສ່ເສື້ອຜ້າໃໝ່ນີ້ໃຫ້ເບິ່ງເລີຍ. ບໍ່ຢູ່ ບໍ່ຢູ່ກໍເປັນຫຍັງວ່າຊັ້ນ ພໍ່ຝາກໄວ້ນຳພໍ່ກໍໄດ້ວ່າຊັ້ນເນາະ. ກິນເຂົ້າແລ້ວບໍ່ມື້ນີ້? ຍັງແຫຼະ. ຍັງບໍ່ໄດ້ກິນຢູ່? ຍັງບໍ່ໄດ້ກິນ. ບໍ່ ກໍບໍ່ຂຶ້ນໄດ້ ມັນນັ້ນ ຢ້ານເຮືອນລາວຫັກໄດ້ຂຶ້ນປານນີ້. ເວົ້າໄປແລ້ວ ເວົ້າໄປແລ້ວ. ເອົາ ຂອບຄຸນ ຂອບຄຸນ. ຖືໄວ້ກ່ອນ. ເອີ ເບິ່ງ ຊິເບິ່ງຈັກໜ່ອຍ. ຫຍັບເຂົ້າໄປຜູ້ເຈົ້ານະ ຫຍັບເຂົ້າໄປ. ນີ້ແຫຼະພີ່ນ້ອງເອີຍ ພໍ່ນ້ອງມັນ. ບໍ່ຂຶ້ນດອກ ຕັ້ງໄວ້ຢູ່ນີ້ກໍໄດ້ເນາະ. ອັນນັ້ນຜ້າຫົ່ມຂ້ອຍເອົາມາໃຫ້ນະ ແມ່ນພື້ນນະຢູ່ບໍ່? ແມ່ນ. ເອົ້າ ແມ່ນຊະບໍ່? ມັນບາງສ່ຳນັ້ນເລີຍຕິ? ເອີ ອັນໃນຖົງນະບາງສ່ຳນີ້ເລີຍຕິ? ເອີ ນີ້ບາງ. ເອີ ຜູ້ເດເນາະ ພຸ້ນໄດ໋ພີ່ນ້ອງເອີຍ ພຸ້ນໆໆໆ ແຕ່ເຊົ້າມານີ້ຍັງບໍ່ໄດ້ກິນເຂົ້າບໍ່? ແມ່ນ. ເຈົ້າບໍ່ຢາກນະ? ບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ເອີ ແລ້ວກິນໃນໃສຊະແຕ່ລະມື້ນະ? ລູກຊາຍເດ້ສາ ກິນແລ້ວບໍ່ລູກຊາຍນີ້? ກິນແລ້ວ ກິນກໍໄປ. ເອີ ກິນແລ້ວກໍໄປ. ໂອ້ ນະເກີບເຈົ້າບໍ່? ແມ່ນ. ເກີບລູກ. ເຈົ້າວ່າລູກກັບພໍ່ນີ້ໃສ່ນຳກັນໄດ້ບໍ່ຈັກ? ບໍ່? ພໍແລ້ວ. ເຈົ້າລອງເບິ່ງດູຫາ ເບິ່ງຄືເກີບນ້ອຍໆນັ້ນ ເກີບເຈົ້າກໍດີ. ມັນບໍ່ດີດອກ. ລູກກັບລູກມັນຊິໃຫ້ພໍ່ເຮົາເປັນໄປບໍ່ໄດ້ ເພາະວ່າ ບໍ່ແລ້ວ ບາງທີຕີນລູກກັບຕີນພໍ່ສ່ຳກັນໄດ໋. ແຕ່ເກົ່າມາບໍ່ເຈີເຈົ້າ ມີແຕ່ວ່າໄປຫາກະປອມວ່າຊັ້ນ. ບໍ່ໄດ້ໄປຫາກະປອມເນາະມື້ນີ້ເນາະ. ຊຸດກໍມີແຕ່ຊຸດລູກຫັ້ນແຫຼະເນາະ ຊຸດພໍ່ກໍບໍ່ຮູ້ວ່າພໍ່ໂຕໃຫຍ່ໂຕນ້ອຍຫັ້ນໃດ. ເອີ ມີແຕ່ຊຸດລູກເດ້ນະ ທັງສົ້ງທັງເສື້ອໄດ້ເປັນຊຸດເລີຍເດ້. ນີ້ກໍໜ້າກາກພ້ອມ. ແມ່ນ ເຂົາໃຫ້ໜ້າກາກມາໃຫ້ພ້ອມ. ຊຸດມັນເປັນຊຸດເດ້ ໃສ່ໜ້າກາກນຳ. ເຫັນບໍ່ ຂ້ອຍເອົາເສື້ອຜ້າມາໃຫ້ລູກຊາຍເຈົ້າມື້ ວ່າຊິໄປຫຼິ້ນໜັງ ບໍ່ແມ່ນເດ້. ຊິໄປຫຼິ້ນໜັງ. ຫຼິ້ນໜັງກັບໝູ່ເນາະ ໃນບ້ານນີ້ເນາະ. ໃສ່ເສື້ອລູກນະ ມັນປ່ຽນແລ້ວບໍ່ ໂຕແຂນຍາວນະ ປ່ຽນໃສ່ໃໝ່ແລ້ວບໍ່? ລາວນອນພີ່ນ້ອງເອີຍ ມາມື້ນີ້ກໍດີ. ປົກກະຕິນີ້ແຕ່ລະມື້ເຈົ້າໄປຫາຫຍັງ ອ້າຍທອງດີ? ໄປຫາ ບໍ່ໄດ້ອຶດຫາ. ໄດ້ຫຍັງແດ່ແຕ່ລະມື້ນະ? ໄດ້ຫຍັງກໍເອົາເບິດ. ເອົາມາຂາຍບໍ່? ມີກໍຊື້ຂາຍ. ເອີ ມີກິນນັ້ນແຫຼະ. ມີກໍກິນເອງເນາະ. ແມ່ນ. ຫາກົບຫາຂຽດ ຫາກະປົກກະປອມແນວນີ້ເນາະ. ແມ່ນ. ຊີວິດລາວຢູ່ກັນສອງຄົນກັບລູກຊາຍພີ່ນ້ອງເອີຍ. ນີ້ແຫຼະໜ້າຕາຜົວສາວພອນໄລ. ລາວບໍ່ຮູ້ດອກ ຄົນຊື່ພອນວິໄລ. ເຈົ້າຮູ້ຢູ່ບໍ່ ຄົນຊື່ພອນວິໄລນີ້? ໂອ້ ລາວຂ້ອຍເປັນຜູ້ຕັ້ງຊື່. ຕັ້ງຊື່ໃໝ່ໃຫ້ບໍ່? ຕັ້ງແຕ່ທີແລກ ແຕ່ເຈີກັນແຕ່ຍັງນ້ອຍ ເອົາ ຕອນລົງໂຮງຮຽນພຸ້ນ. ໂອ້ ເຄີຍຮຽນນຳກັນບໍ່? ແມ່ນ. ອໍ ເພິ່ນເຄີຍຮຽນນຳກັນເນາະ. ຊື່ຫຍັງເກາະ ອັນທີ່ເຂົາເຈົ້າເອີ້ນໃນບ້ານ? ຮະ? ໂກຍ ສະເພາະແຕ່ວ່າໂກຍບໍ່ ຫຼືໂບຍ? ແລ້ວມາປ່ຽນຊື່ ໂອ້ ຊື່ພອນວິໄລນີ້ ຜົວເປັນຜູ້ຕັ້ງໃຫ້ເດ້ພີ່ນ້ອງເອີຍ. ແບບຕັ້ງໃຫ້ມ່ວນເນາະ ຊື່ຜົວກໍຍັງຊື່ມ່ວນແຫຼະ ຊື່ທອງດີ. ເມຍບັດຊື່ໂກຍບໍ່ ຫຼືຊື່ໂບຍ? ຊື່ຫຍັງເກາະ ໂບຍຫຼືໂກຍ ທີ່ເຂົາເຈົ້າເອີ້ນໃນບ້ານນີ້ນະ? ໂບຍຫຼືໂບ? ໂບຍ. ໂບຍ. ໂບຍ ຊື່ໂບຍມາເປັນພອນວິໄລນີ້ ຜົວຕັ້ງໃຫ້. ຜູ້ໃຫຍ່ໃຈດີເນາະ ປ້າສົມພູ ສຸວັນນະວົງ ຊື່ເພິ່ນ ທີ່ວ່າເຫັນອັນຂ້ອຍມາສຳພາດລູກຊາຍເຈົ້າຫັ້ນແຫຼະ ເພິ່ນກໍເລີຍສົງສານ ອີ່ຕົນສົງສານ ເພາະວ່າເພິ່ນຊ່ອຍມາຫຼາຍເດ້ ລູກຊຸມເຈົ້ານະເດີ ເພິ່ນຊ່ອຍມາຫຼາຍ ທັງລູກທັງເມຍນັ້ນແຫຼະ ຊ່ອຍມາຫຼາຍ ຈົນມີເຮືອນມີນ້ຳ ເຂົ້ານ້ຳຊ້ຳປານີ້ ເພິ່ນກໍຊື້ໃຫ້ຢູ່ໃຫ້ກິນ ຊ່ອຍມາຫຼາຍ. ລູກແຕ່ລະຄົນນີ້ກໍ ເຂົາມາຫາເຈົ້າຢູ່ບໍ່? ບໍ່. ບໍ່ມີໃຜມາຫາເນາະ. ບັກຊອງເດ້ ບັກປອງເດ້ ມັນມາແວ່ຢູ່ ເວລາມັນມາບ້ານນ້ອງເບັນ ມັນມາແວ່ຫາເຈົ້າຢູ່ບໍ່? ບໍ່. ບໍ່ແວ່ອີກ. ບໍ່. ບໍ່ແວ່ ບໍ່ແວ່. ຫຼືວ່າມາແວ່ເຈາະເບິ່ງພໍ່ ຫຼືວ່າໄດ້ຫຍັງກໍມາສົ່ງໃຫ້ພໍ່ກິນແນວນີ້? ບໍ່. ບໍ່ໄດ້ແວ່ເນາະ. ຄິດຮອດຢູ່ບໍ່ລູກນະ? ຄິດຮອດເນາະ. ຄິດຮອດ. ຄິດຮອດ ຕັ້ງແຕ່ອອກລະ ແຍກກັນຢູ່ສະບາຍ. ໂດຍ ແຍກກັນຢູ່ສະບາຍ. ຫາກເຈົ້າກໍເຄີຍຄິດຢູ່ບໍ່ວ່າຢາກໄປ ແບບວ່າໄປຈອບໄປຊອກເບິ່ງລູກກັບເມຍເຮົານີ້ ເຄີຍຄິດຢູ່ບໍ່? ບໍ່ເຄີຍ. ບໍ່ກ້າໄປບໍ່ ຫຼືວ່າຈັ່ງໃດ? ບໍ່ກ້າ ແຕ່ບໍ່ຢາກໄປນະ. ບໍ່ຢາກໄປ. ຢູ່ແບບນີ້ສະບາຍ ສະບາຍດີເນາະ ສະບາຍໃຈກວ່າເນາະ. ແຕ່ວ່າໄປຢູ່ພຸ້ນ ແຕ່ວ່າ ເອົາ ຂ້ອຍຊິຖາມເຈົ້າເດີ ຊ່ວງໜ້າ ຄືວ່າເມຍເຈົ້ານະວ່າຊິມາເອົາລູກໄປຢູ່ນຳອີກໃດ ຊ່ວງຫຼັງໆນະ ແບບວ່າເຫັນວ່າລູກມັນບໍ່ມີຢູ່ມີກິນແນວນີ້ນະ ຄັນສົມມຸດວ່າເຂົາມາເອົານີ້ ເຈົ້າຊິໃຫ້? ສາວພອນວິໄລມາເອົາອັນບັກຊອງນີ້ ເຈົ້າຊິໃຫ້ຕິ? ເຈົ້າຊິໃຫ້ບໍ່ໄປຢູ່ນຳມັນ ອ້າຍນ້ອງມັນ? ບໍ່ໃຫ້ເນາະ. ຢູ່ຫາກະຊິບໍ່ແຮງແຫຼະເນາະ. ໝໍນີ້ກໍບໍ່ໄປຄືກັນໃດ໋ ຂ້ອຍຖາມຊື່ໆໃດ໋ ຂ້ອຍຖາມແລ້ວ ລູກເຈົ້ານະມັນບໍ່ໄປຄືກັນ. ຖາມວ່າຄິດຮອດບໍ່? ຂ້ອຍບໍ່ໃຫ້ໄປເດ້. ໄປນີ້ແຫຼະ. ຖາມວ່າຄິດຮອດອັນອ້າຍນ້ອງຢູ່ບໍ່? ຄິດຮອດແມ່ຢູ່ບໍ່? ມັນບອກວ່າບໍ່ຄິດຮອດໃດ໋ ສາຍຫົວ ຊິຢູ່ນຳພໍ່ນະ. ກໍສະແດງວ່າລູກພໍ່ໝໍນີ້ ຄິດຮອດແຕ່ພໍ່ ບໍ່ຄິດຮອດແມ່. ໜ້າຕາຄືໜ້າຕາພໍ່ ຈະໄປຄິດຮອດພໍ່ຈັ່ງໃດ? ຊື່ທອງດີເດີພີ່ນ້ອງເດີ ຜົວສາວພອນວິໄລນີ້ ທອງດີ ແລ້ວກະປອງ ສອງ ລູກເພິ່ນແຕ່ລະຄົນ ແບ່ງ ດຽວນີ້ເຂົາມີແຕ່ພວກເປັນຕຸ່ມເປັນຄັນໃດ໋ ລູກເຈົ້າແຕ່ລະຄົນໃດ໋ ຢູ່ພຸ້ນນະ ເປັນຕຸ່ມ. ມັນກໍແລ້ວແຕ່ເຂົາ ແຕ່ພວກເຂົາຢູ່ນີ້ ເຮົາກໍບໍ່ຮູ້ຈັກ ບໍ່ຮູ້ຈັກເນາະ. ແມ່ນ ແຕ່ເຂົາບໍ່ຮັກເຮົາເດ້ ແຕ່ວ່າແລ້ວແຕ່ເຂົາ ເຂົາຜົວເອົາເອງນະ. ເຮົາບໍ່ຮັກລາວວ່າພີ່ນ້ອງເອີຍ ເມຍບໍ່ ບໍ່ຮັກ. ແມ່ນ. ເມຍບໍ່ຮັກ ສາວພອນວິໄລບໍ່ຮັກ. ເອີ ເດີ FC ຫຼາຍຄູ່ຫຼາຍຄົນກໍຢາກເຫັນໜ້າຕາພໍ່ນ້ອງປອງເນາະ ຫຼືວ່າໜ້າຕາຜົວສາວພອນວິໄລ. ມື້ນີ້ກໍໄດ້ມີໂອກາດ ພີ່ນ້ອງ ໄດ້ມາເຈີເພິ່ນເນາະ. ມາແຕ່ລະເທື່ອກໍບໍ່ເຫັນ ບາງທີກໍເຫັນແຕ່ລູກຊາຍ ແຕ່ລູກຊາຍບໍ່ຢູ່ ໄປຫາຢູ່ຫາກິນ. ຄືເສື້ອຜ້າໃໝ່ໆນີ້ຄືຊິບໍ່ມີເນາະ ລູກຊາຍເນາະ. ເຈົ້າໄດ້ມີຢູ່ບໍ່ ເສື້ອຜ້າໃໝ່ໆ ມີຢູ່ບໍ່? ບໍ່ມີ. ເຈົ້າມີເສື້ອຜ້າຈັກຊຸດ? ມີຊຸດນີ້ແຫຼະ. ເສື້ອຜ້າກໍມີແຕ່ຊຸດນີ້. ຫຼັງຄາຄີງນີ້ບໍ່? ແມ່ນ. ໂອ້ ຂະໜາດພໍ່ຍັງບໍ່ມີເລີຍເສື້ອຜ້າ ພີ່ນ້ອງເອີຍ ເສື້ອຜ້າ. ບັດໃນເຮືອນເຮົາບັດເບິດແລ້ວເສື້ອຜ້າ ມື້ອັນນັ້ນມື້ສອງເນາະ ແມ່ນບໍ່? ເບິດແລ້ວເສື້ອຜ້າຜູ້ໃຫຍ່ເບິດແລ້ວ ຄືມາມື້ນະ ເອົາມາແຈກໃນນີ້ ມາແຈກໃນນີ້ນະ ຊິມີບໍ່ ສຳລຸດລາວນີ້ມີບໍ່? ທີ່ມື້ເຮົາມາແຈກມື້ນັ້ນ ໜ້າຊິມີຢູ່ລະ ມັ້ງ ມີບັດເພິ່ນບໍ່ຢູ່ເນາະ ໄດ້ແຕ່ລູກຊາຍ ແລ້ວກະເຮືອນໃກ້ໆນີ້ແຫຼະ. ເຂົາເຈົ້າເວົ້າໃຫ້ຟັງຢູ່ບໍ່ວ່າມີຄົນມາແຈກເສື້ອຜ້າ? ບໍ່ໄດ້ຍິນເນາະ. ພີ່ນ້ອງເອີຍເນາະ ຖ້າເກີດຜູ້ໃດມີເສື້ອຜ້າໜ້າແພເດີເນາະ ຢາກບໍລິຈາກເນາະ ຫຼືວ່າຊິຊື້ໃຫ້ເພິ່ນໃໝ່ກໍຍິນດີເດີ ຊິຊື້ໃຫ້ອ້າຍທອງດີເພິ່ນໃໝ່ກໍຍິນດີ. ເກີບຄູ່ໃໝ່ ຂະໜາດເກີບລາວກໍຍັງຊົນເຂົາເລີຍ ເກີບຄູ່ໃໝ່ ເກີບໃໝ່ກໍໄດ້ເດີພີ່ນ້ອງເດີເນາະ. ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ພີ່ນ້ອງເອີຍ. ແຕ່ເຊົ້າມານີ້ຍັງບໍ່ໄດ້ກິນເຂົ້າ ດູ ຍັງບໍ່ທັນໄດ້ກິນເຂົ້າຢູ່ຕັ້ງແຕ່ເຊົ້າ. ຂອງມັນລະບາດ ຫຶ? ຂອງມັນ 10 20 ພັນ 10 20 ພັນ ຂໍເງິນ. ເອົາໄປເຮັດຫຍັງເງິນ 10 20 ພັນນະ? ໄປຊື້ໄວ ໆ ຊື້ໄວໆກິນ. ແມ່ນ. ອໍ ເຈົ້າຄິດວ່າຂ້ອຍນີ້ເປັນຄົນມີເງິນບໍ່? ກໍບອກໄປເນາະ ຮະ? ບໍ່ມີເນາະ. ເອົາເວົ້າຕົງໆ ເຈົ້າຄິດວ່າຂ້ອຍນີ້ຄົນມີເງິນບໍ່? ຄືຄົນມີເງິນຢູ່ບໍ່? ກໍບໍ່ໄດ້ມີ ກໍບໍ່ມີນະ. ຂ້ອຍກໍບໍ່ໄດ້ມີເງິນດອກ ຫາເຈົ້າຂໍກໍໃຫ້ໄດ້ອີກດອກ ດ້າມ 10 20 ພັນນະ ແຕ່ກໍມີບໍ່ຫຼາຍ ແຕ່ກໍພໍມີຢູ່ ຫາກມີບໍ່ຫຼາຍເນາະ. ແມ່ນ. ກໍໃຫ້ໄດ້ຢູ່ 30 20 ພັນ ຊ່ອຍກັນຫັ້ນແຫຼະ ສາເຫດໃດມັນມາເຫັນກັນແຫຼະເນາະ. ເອົາໄປຊື້ມາມ່າເດີ ຊື້ໄວໆເດີ. ໄວໆ ເສັ້ນໝີ່ໄວໆ ພີ່ນ້ອງເອີຍ. ໃສຮ້ານຄ້າຢູ່ໃນໃສ ໃນບ້ານ ກໍຄືບໍ່ເຫັນຢູ່ທາງໃນຮ້ານ. ໃສຮ້ານໃນໃສ? ຕັ້ງໃນເຮືອນເລີຍ. ເຂົາຂາຍແບບໃນເຮືອນເລີຍເນາະ. ແມ່ນ. ຈະມີໃສ່ 20 ພັນ ເອົາມາໃຫ້ຂ້ອຍກ່ອນ ຢ່າໃຫ້ລາວນີ້ໃສ່ລົດໃສ່ໂທແລ້ວບໍ່ໄດ້ກິນເຂົ້າ. ຊື້ໝີ່ມາມ່າໄວໆ. ເຮືອນຫຼັງນີ້ນະ ເປັນນ້ຳພັກນ້ຳແຮງເຈົ້າບໍ່ ກັບເມຍບໍ່? ໂດຍ. ເຮັດເອງເນາະ? ໂດຍ. ໂອ້ ລາວກໍຮູ້ຈັກເວົ້າຈາເວົ້າໂດຍ ຄືຄົນນັ້ນຮຽນໜັງສື ຄົນມີຄວາມຮູ້. ເຈົ້າຈົບ ປ.ໃດເກາະ? ມ.1. ໂອ້ຍນະ ຈົບຕັ້ງ ມ.1 ສະເພາະແລ້ວຈັ່ງຮູ້ຈັກຈາຈັກໂດຍ. ຄົນມີຄວາມຮູ້. ເອົາ 20 ພັນ ໂດຍ ເປັນນ້ຳຈິດນ້ຳໃຈ. ບາງຄົນນີ້ ຂ້ອຍເຂົ້າມາໃໝ່ໆ ນີ້ບໍ່ເຄີຍເຂົ້າກ້ອງ ເຂົາກໍໂດຍບໍ່ມີແຕ່ອື ບໍ່ ມີແຕ່ເອີກັບອື. ແຕ່ເວົ້າຫຍັງຫຼາຍນຳເມຍລາວຄືກັນ. ແມ່ນ ເນາະ ແຮງແຕ່ກັບຜົວເພິ່ນ ໂອ້ຍ ພີ່ນ້ອງເອີຍເນາະ ຊີວິດຊີ້ແຫຼະ ຄົນແບບຜູ້ຊາຍເນາະ ແບບບໍ່ມີຜູ້ຍ່າຜູ້ຍິງ. ເຂົາມີເຂົ້າມີຫຍັງໄປໜຶ້ງໃນເຂົາ. ມີຢູ່ບໍ່ເຂົ້າກິນ? ໄປໜຶ້ງໃນໃສຊະ ສົມມຸດວ່າມີເຂົ້າມີນ້ຳນີ້? ໜຶ້ງຢູ່ນີ້ ຢູ່ນີ້ເນາະ. ແມ່ນ. ຫາກດຽວນີ້ເຂົ້າສານບໍ່ມີເລີຍແມ່ນບໍ່? ບໍ່. ບໍ່ມີພີ່ນ້ອງເອີຍ ເຂົ້າຊິຢູ່ຊິກິນກໍບໍ່ມີ. ອັນນີ້ກໍຄືພໍ່ເພິ່ນເດີພີ່ນ້ອງເດີ ໃຫ້ພໍ່ນ້ອງສອງກໍແລ້ວລູກແຫຼະເນາະ ເພາະວ່າບໍ່ເຫັນລູກ ເຮົາກໍບໍ່ຢາກຖືຫຼົບໄປຫຼົບມາຫັ້ນນະ. ຂ້ອຍເອົາຊື້ມານີ້ຫຼາຍມື້ແລ້ວນີ້ ຊິເຂົ້າອາທິດແລ້ວ. ໂດຍ. ແມ່ນ ມາຫາສອງສາມເທື່ອນີ້ ເທື່ອທີສາມແລ້ວນີ້. ມື້ນີ້ກໍຍັງຄິດວ່າ ໂອ້ຍ ຊິໄດ້ໃຫ້ຫຼືບໍ່ໄດ້ໃຫ້ເດ້ ຊິໄດ້ຫອບໄປອີກບໍ່ຈັກວ່າ ຫຼົບໄປຫຼົບມາຢູ່. ຜູ້ຫຼັກຜູ້ໃຫຍ່ເພິ່ນກໍຄອງແລ້ວ ບໍ່ຮອດຈັກເທື່ອແທ້ ການຊ່ວຍເຫຼືອນີ້ ເພິ່ນວ່າ ຄືບໍ່ຖືໄປໃຫ້ນ້ອງຈັກເທື່ອ ຈັ່ງຊັ້ນຈັ່ງຊີ້. ແທ້ເຮົາມາຢູ່ ເພິ່ນຫາກບໍ່ຮູ້. ແມ່ນ ແຕ່ເພິ່ນຝາກມາແຕ່ເຫິງພຸ້ນແຫຼະ ກໍຊື້ເຂົ້າມາເລີຍ ແຕ່ກໍບໍ່ເຈີ. ມາມື້ນັ້ນວ່າໄປແລ້ວ ພໍ່ກັບລູກ ຈັກໄປຫາໄປສັງວ່າຊັ້ນ ຫາກະປອມບໍ່ ຫາກະປິດກະປອມບໍ່ ຫຼືວ່າຈັ່ງໃດ. ນ້ຳເດ້ ໄປອາບຢູ່ໃສ ທອງດີ? ພຸ້ນລະ. ຢູ່ໜອງບໍ່ ຫຼືນ້ຳກອກ? ເຊ. ເຊ. ແມ່ນ. ເຊຫຍັງອັນນີ້? ເອົາ ເຂົາອວຍເຂົາວ່າເຊ ບ້ານມີນ້ຳ. ນ້ຳ ຂ້ອຍບໍ່ໄດ້ເອີ້ນຫ້ວຍເດ້ ຂ້ອຍ ນ້ຳຫ້ວຍ ນ້ຳເຊໂລດ. ນ້ຳເຊໂລດຢ່າງດຽວ. ເຊລົງຫ້ວຍເນາະ. ປະມານນັ້ນ. ເຊລົງຫ້ວຍ ເຊລົງໜອງແນວນີ້ນະ. ເອົາບໍ່ລົງໜອງ ບໍ່ຮູ້ໄດ້ໃຊ່ໄໝ? ເຊລົງຫ້ວຍ ເຊລົງໜອງແລ້ວວ່າ. ໂດຍ ໂດຍ. ມັນໄດ້ມີນ້ຳອາບໄປ ວ່າທັງອາບທັງກິນໄປແລ້ວ. ຢູ່ຫັ້ນໂລດ. ຫັ້ນໂລດ ຊອຍ ບໍ່ໄດ້ ນ້ຳມັນໃສນະ. ບໍ່ໄດ້ຊອຍອີກເນາະ. ນ້ຳມັນໃສນະ. ໂດຍ. ເທົ່າໃດ ປັດຈຸບັນນີ້ອາຍຸຈັກປີແລ້ວ ອ້າຍທອງດີ? ເຈົ້າຫະ ປີນີ້ອາຍຸຈັກປີແລ້ວ? ຈຳຢູ່ບໍ່ ອາຍຸເຈົ້າຂອງ? ຈື່ຢູ່ບໍ່? ຮອດແລ້ວບໍ່ 40? ຍັງບໍ່ທັນຮອດ. ບໍ່ທັນຮອດ. ໂດຍ. ບໍ່ທັນຮອດ ລາວວ່າ 40 30 ໄດ້ຮອດແລ້ວບໍ່? ບໍ່ທັນຮອດ 30. ຫາກໍໄດ້ 18 ປີນີ້. ຫາກໍໄດ້ 18 ປີ. ໂດຍ. ຜົມນີ້ຈະຈົ່ງມາແຕ່ເຫິງແລ້ວບໍ່? ຫາກບໍ່ໄດ້ຈົ່ງໜວດຈົ່ງເຄົານຳເນາະ ຈົ່ງແຕ່ຜົມຊື່ໆເນາະ. ຈົ່ງໝົດ. ຄັນ 18 ປີກໍເປັນນ້ອງຂ້ອຍຫຼາຍປີແທ້ ຂ້ອຍ 38 ແລ້ວເດ້. ແມ່ນນະ? ແມ່ນ. ຄືວ່າຈັ່ງໜ້ອຍຊະ. ຂ້ອຍກັບເຈົ້ານີ້ໜ້າໃຜແກ່ກວ່າກັນ? ເອົ້າ ເຈົ້າເບິ່ງດູ ຂ້ອຍ 38 ແລ້ວເດ້ ເຈົ້າວ່າເຈົ້າ 18 ປີ ເຈົ້າເອີ້ນຂ້ອຍອ້າຍເດ້ສະບາດນີ້. ກໍອ້າຍ ກໍອ້າຍ. ເພາະວ່າລູກເຕົ້າເຈົ້າແທ້ນະເອີ້ນຂ້ອຍລຸງເບິດເດ້. ເພາະວ່າເມຍກໍຫາກະ 20 ປາຍປີໜຶ່ງ 18 ປີ. ເຮົາເຄີຍເອົາກັບເມຍໄປນະ ກັບອາຍຸໃກ້ໆກັນ ເມຍ 10 ສະແດງວ່າເຈົ້ານີ້ຍັງ ຂ້ອຍນັ້ນ 12 ເມຍ 11 ປີ. ຕອນເອົາກັນນະ 11 ກັບ 12 ປີ. ແມ່ນ. ໄລ່ເອົາກັນ. ແມ່ນໆ ໄດ້ລູກຄົນແລກນະ ອາຍຸຈັກປີຕອນນະ? ລູກ ຊຸມເຈົ້າໄດ້ລູກ ເອົາກັນແລ້ວໄດ້ລູກນະ ອາຍຸຈັກປີຕອນນະຊຸມເຈົ້າ? ຮອດ 15 ປີແລ້ວບໍ່ ຈັ່ງມີລູກ ຫຼືວ່າຈັ່ງໃດ? ຢູ່ນຳກັນແລ້ວມີລູກແລ້ວບໍ່? ບໍ່ແລ້ວ. ເປັນປີແລ້ວ. ຢູ່ນຳກັນຫຼາຍປີເຕີບເນາະ. ແມ່ນ. ຈັ່ງເອົາລູກເນາະ. ແມ່ນ. ແຕ່ເພິ່ນເວົ້າໃຫ້ຂ້ອຍຟັງຢູ່ໄດ໋ ເມຍເຈົ້ານະວ່າ ລູກເພິ່ນນະປະມານ 10 ຄົນວ່າຊັ້ນ ເສຍເບິດຍັງແຕ່ຫ້າວ່າຊັ້ນ ແມ່ນອີ່ຫຼີບໍ່? ໃຜຄວາມຈຳດີ ຜົວກັບເມຍ? ຕົວະ. ຕົວະບໍ່? ແມ່ນ. ເສຍຈັກຄົນສະລູກເຈົ້າ? ໄດ້ແຕ່ຫ້າ. ບໍ່ມີຜູ້ເສຍບໍ່? ແມ່ນ. ເອົ້າ ສະແດງວ່ານາງຕົວະເນາະ ຕົວະຂ້ອຍໄດ້ວ່າລູກນະເສຍສາມຄົນສີ່ຄົນ ຜູ້ໃດເພິ່ນເວົ້ານະ. ບັດຜົວເພາະວ່າບໍ່ໄດ້ເສຍເດ້ພີ່ນ້ອງເອີຍ ທໍ່ໄດ້ແຕ່ຫ້າຄົນເທົ່ານັ້ນ ຍັງເບິດເນາະ ມີແຕ່ຜູ້ຊາຍຖ້ອຍເນາະ ລູກເຈົ້າເນາະ. ແມ່ນ. ບໍ່ຢາກໄດ້ຜູ້ຍິງແລ້ວບໍ່ ຫຼືວ່າຈັ່ງໃດ? ຢາກໄດ້ແຕ່ມັນບໍ່ໄດ້. ຢາກໄດ້ແຕ່ມັນບໍ່ໄດ້ແລ້ວ. ຢາກໄດ້ກັນເນາະ. ໄດ້ຜູ້ຊາຍດີກວ່າໃຊ່ປະ ໄປເຮັດງານໄປ. ແມ່ນໆ ໄດ້ຜູ້ຊາຍດີກວ່າ ມາເຮັດງານລາວວ່າ. ຜູ້ຍິງກໍຍາກໜ້ອຍໜຶ່ງນະ. ຄັນໄດ້ຜູ້ຍິງຈັກຄົນສອງຄົນກໍຍັງດີຫັ້ນນະ. ແມ່ນຢູ່ ແຕ່ແບບມັນບໍ່ໄດ້. ຢາກໄດ້ຍັງບໍ່ໄດ້ເນາະ. ໂດຍ. ເອີຍ ພີ່ນ້ອງເອີຍ ຊີວິດລາວ ບໍ່ແມ່ນອ້າຍທອງດີແລ້ວ ຊິເປັນນ້ອງທອງດີແລ້ວເດ້ບາດນີ້. ນອນຢູ່ບ່ອນເຊົາ ເສື້ອຜ້າໜ້າແພ ເສື້ອກາບຄາຄິງນີ້ວ່າຊັ້ນ ບໍ່ໄດ້ມີເສື້ອຜ້າໃໝ່ໆນຳໝູ່ ເກີບກະຫັ້ນນະພີ່ນ້ອງເອີຍ ຢ່າງທີ່ເຫັນນັ້ນແຫຼະ. ຢາກໄດ້ເກີບໃໝ່ຢູ່ບໍ່? ກໍຢາກໄດ້. ໃສ່ໄປໂຄກໄປປ່າ ນ້ຳບໍ່ປາກຕີນບໍ່ ໃສ່ເກີບແບບນີ້? ມັນກໍປາກ. ສ່ຳວ່າປີເລີຍເນາະ. ຄ່ອຍໆໄປ. ຄ່ອຍໄປ. ແມ່ນ. ມັນບໍ່ແມ່ນລົດ. ບໍ່ແມ່ນລົດ. ລົດໄປຢຽບຊໍເດ້. ມີຢູ່ບໍ່ ລົດຖີບລົດຫຍັງກໍມີຢູ່ບໍ່? ບໍ່ມີ. ບໍ່ມີຫຍັງເນາະ. ບໍ່ມີຫຍັງພີ່ນ້ອງເອີຍ ລົດຖີບລົດລາງກໍບໍ່ມີລາວວ່າ. ບຸນບ້ານໝ່ອງໃດນີ້ມ່ວນຢູ່ບໍ່? ໄດ້ໄປຫຼິ້ນນຳເຂົາຢູ່ບໍ່? ໄປຢູ່. ລົງໄປຢູ່ເນາະ. ໂດຍ. ຄົນຫຼາຍຢູ່ບໍ່? ກໍຫຼາຍຢູ່. ຫຼາຍເນາະ. ກ່ອນບຸນບ້ານຂ້ອຍກໍມາເດ້. ສົມມຸດວ່າມື້ອື່ນຊິບຸນ ຄືຂ້ອຍມາມື້ນີ້ຫັ້ນນະ ເຂົາກໍຕິດດອກໄມ້ຢູ່ນັ້ນ. ມີຫຍັງມາງານວົງດົນຕີບໍ່? ຜູ້ສາວຄືຊິຫຼາຍເນາະ. ເຈົ້າກໍມີຜູ້ສາວຢູ່ບໍ່ດຽວນີ້? ບໍ່ມີ. ບໍ່ມີເນາະ. ຜູ້ສາວບໍ່ຢາກຫຼິ້ນເຂົາ. ເອີ ບໍ່ຢາກຫຼິ້ນເຂົາຊື່ໆ. ແມ່ນ. ແຕ່ບໍ່ຢາກຫຍອກນະ. ບໍ່ຢາກຫຍອກນີ້ເນາະ. ໂດຍ. ຢູ່ຂອງເຮົາດີກວ່າ. ແມ່ນ. ບໍ່ໄປສໍ້ໄປຊົນກັບເຂົາ. ແມ່ນ. ເອີ ເຮົາບໍ່ມີເດ້. ແມ່ນ ຈັກໜ້ອຍມັນຊິຍາກອີກເນາະ. ຍາກ. ເຂົາໃຫ້ໄປໝັ້ນໄປຂໍບໍ່ແຮງອີກແຫຼະ. ຍາກອີກແຫຼະ ສົມມຸດວ່າໄປຫຍອກໄປແຊວເຂົາ ບັດມັກເຈົ້າອີ່ຫຼີຫັ້ນເດ້ ສະບາຍນີ້. ແມ່ນ. ຄາຄອງຍາກແລ້ວບາດນີ້. ເອີ ຢ້ານຜູ້ສາວຈັບກອດຄໍຂ້ອຍ. ຢ້ານຜູ້ສາວອີກ. ດຽວ ເອີ ຢ້ານຮອດຜູ້ສາວ. ຢ້ານ. ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບເນາະ ຊິໄດ້ຂໍໂຕຈົບຄລິບ ກໍຊິໄປປາເພິ່ນກ່ອນບາດນີ້ກໍດີ. ຖ້າເກີດຜູ້ຫຼັກຜູ້ໃຫຍ່ເຂົ້າມາເບິ່ງມາຊົມເນາະ ມີຄວາມຄິດຄວາມເຫັນແນວໃດເນາະ ຢາກຊ່ວຍເຫຼືອ ຫຼືວ່າບໍລິຈາກເນາະ ເປັນເສື້ອຜ້າໜ້າແພ ຫຼືວ່າຝາກເງິນມາໃຫ້ລາວເນາະ ຊື້ເຂົ້າຊື້ນ້ຳ ຊື້ເກີບ ເສື້ອຜ້າໃໝ່ໆ ກໍໄດ້ເດີພີ່ນ້ອງເດີ. ສ່ວນວ່າເສື້ອຜ້າເຮົາຊື້ມາໃຫ້ກໍໄດ້ດອກ ກໍແນວຄວາມພຽງແຕ່ວ່າມີເງິນ ແບບວ່າຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນເຂົ້າມາຫັ້ນນະ ເຈົ້າກໍຊິໃສ່ສ່ຳຂ້ອຍນີ້ກໍຊິໄດ້ຢູ່ດອກເນາະ. ສູງຈັກແມັດນີ້ເຈົ້ານີ້ ຮອດບໍ່ 2 ແມັດ? ບໍ່ຮອດ. 150 160 ປະມານນັ້ນແຫຼະ. ປະມານນັ້ນເນາະ. ຊິໃຫ້ເຈົ້າແບບວ່າຂອບໃຈທາງອັນຜູ້ໃຫຍ່ໃຈດີເພິ່ນທີ່ວ່າຝາກເງິນມານີ້ໄດ້ຢູ່ບໍ່ ຈັກເລັກຈັກນ້ອຍ? ຕາງໜ້າລູກຫັ້ນນະ ຍົກມືຂຶ້ນແລ້ວກໍຂອບໃຈ ຂອບຄຸນເດີ ປ້າຊົມພູ ສຸວັນນະວົງ ແບບນີ້ນະ. ເພິ່ນເບິ່ງຄລິບຢູ່ເດ້ ເພິ່ນເບິ່ງຢູ່ຕອນນີ້ ຫຼາຍຄົນເບິ່ງ. ຂອບໃຈເດີປ້າສຸວັນນະວົງ ແນວນີ້ ທີ່ຝາກເງິນມາຊື້ເສື້ອຜ້າໃຫ້ລູກຂອງອັນຜູ້ຂ້າ ວ່າຊີ້ ແລ້ວກໍໃຫ້ເຈົ້າຢູ່ດີມີແຮງເດີ ໃຫ້ເຈົ້າສຸຂະພາບເຂັ້ມແຂງ ແນວນີ້ນະ. ລອງເບິ່ງດູ ຈັກເລັກຈັກນ້ອຍ ຍົກມືຂຶ້ນນຳ ຍົກມືຂຶ້ນນຳ. ໂດຍ. ແລ້ວກໍເອົາເສື້ອໃຫ້ ໂດຍ ໃຫ້ລູກຜູ້ຂ້າ ໂດຍ ໃຫ້ເຈົ້າຢູ່ດີມີແຮງແລ້ວ ໂດຍ. ຝັນດີວ່າຊັ້ນວ່າ ນອນຫຼັບຝັນດີ ຫຼາຍ ເນາະ. ຄືກັນ. ໂດຍ ໂດຍ ອ້າວ ສາທຸ ຕາມນັ້ນແຫຼະເນາະ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ລົບກວນເພິ່ນສ່ຳນີ້ແຫຼະ ເອົາໄວ້ພໍ້ກັນອີກ EP ຕໍ່ໄປເດີພີ່ນ້ອງເດີ. ຫວັງວ່າຊິໄດ້ເຈີກັນອີກຢູ່ກັບອັນບ່າວທອງດີເພິ່ນເນາະ. ເອົາ ສະບາຍດີເດີບ່າວທອງດີເດີ. ໂດຍ. ໂດຍ ໂດຍ ສະບາຍດີພີ່ນ້ອງເອີຍເນາະ. ໄປ ອັນນີ້ເຕົາໜຶ້ງເຂົ້າເພິ່ນເນາະ. ນີ້ ເອີ ເຕົາບ່ອນໜຶ້ງເຂົ້າລາວ. ຄັນມີເຂົ້ານີ້ ແມ່ນ. ໄປ ບາດນີ້ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ໄວ້ພໍ້ກັນໃໝ່ເດີພີ່ນ້ອງເດີເນາະ. ພໍ້ກັນໃໝ່ຄລິບໜ້າເດີ. ຢູ່ດີມີແຮງ ຮັກແພງແບ່ງປັນກັນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ.